ໂອ້ ຊິກົບທາງນັ້ນ. ໂອ້ ຄືວ່າຍ້າຍໄມ້ນີ້ ຍ້າຍຈາກຫັ້ນມານີ້ ຍ້າຍຈາກນີ້ໄປພຸ້ນ ຍ້າຍຕະຫຼອດເລີຍພີ່ນ້ອງເອີຍ ໄມ້. ໂອ້ຍ ສະບາຍດີ. ເຮັດຫຍັງນ້ອງພິນຢູ່ເທິງ? ໂອ້ຍ ມົດ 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 ພີ່ນ້ອງເອີຍ. ໂອ້ຍ ຢືນໃຫ້ກຳລັງໃຈ ເຮັດບໍ່ໄດ້ນ້ອງພິນ ຂອງໜັກບໍ່ໄດ້. ມັນເຂົ້າກັນ. ໂດຍ ອັນນີ້ມັນຊິປິ່ນໄປພຸ້ນນະ ແຕ່ວ່າຊິມີອີກຫຼັງໜຶ່ງຕໍ່ຢູ່ຫັ້ນນະ ມັນກະ ເຮົາເຮັດໃຫ້ມັນຄືກັບຫົວຈະເລີຍ ມັນກະສະເໝີກັບທາງເລີຍ. ແມ່ນ. ໂດຍໆ ບ່ອນນີ້ມັນໃສ່ດິນເອົາຢູ່ບໍ່ນີ້? ແມ່ນ ໃສ່ຫາງດິນເອົາ ຫຼືວ່າ ຖືວ່າບໍ່ຊື່ກັບຫ້ອງນ້ຳເນາະ. ມັນບໍ່ໄດ້ຊື່ ຫ້ອງນ້ຳມັນເບຍ ມັນບໍ່ໄດ້ຊື່ແນວນີ້ ມັນບໍ່ຊື່ແນວນີ້ເນາະ. ທຳມະດາ. ໂອ້ ມື້ອື່ນເລີຍບໍ່ນີ້ຊ່າງ? ແມ່ນ. ໂອ້ ລວດເລັວທັນໃຈອີ່ຫຼີເນາະ ຊ່າງເນາະ. ໄວອີ່ຫຼີ. ແລ້ວຈະວ່າ ຖາມເພິ່ນວັນເສົານີ້ກໍບໍ່ໄດ້ຖາມນະ. ໂອ້ ມື້ໃດເດ້ ມີການວັນດີເລີຍ. ທາງນ້ອງຫັ້ນເພິ່ນບອກວ່າ ມື້ອື່ນນະ ມັນດີເດ້. ມື້ອື່ນ ວັນພຸດ ເທິງເສົາໄປເລີຍແລ້ວ. ຄືອ້າຍແດງເວົ້າແຫຼະ ວັນພຸດ. ແມ່ນ. ວັນພຸດມື້ດີນະ ວັນພຸດ ວັນສຸກ ພຸດແລ້ວກໍວັນສຸກ. ມື້ດີ ຕື່ມກັບມື້ນີ້ກໍ ມື້ອື່ນກໍ 11 ຄ່ຳອີກ ແຮງ 11 ຄ່ຳພໍດີ ດີອີກມື້ອື່ນ. ໂອ້ຍ ແມ່ເຖົ້າອີກບໍ່ ບ່າວມິກ? ໂອ້ຍ ສະບາຍດີແມ່ເຖົ້າ ສະບາຍດີລູກເຂີຍ ມັນຖືແນວໃດ ສະບາຍດີແມ່ເຖົ້າ. ເອົາແລ້ວບາດນີ້ ບ່າວມິກໂດນແລ້ວ. ບໍ່ໄດ້ ບໍ່ໄດ້. ສະບາຍດີແມ່ເຖົ້າ. ມື້ນີ້ໂບກເນາະຊ່າງເນາະ. ສະບາຍດີເດີຊ່າງ. ສະບາຍດີເດີ. ແຕ່ຊ່າງຫັ້ນປິ່ນຫຼັງ. ໂອ້ ພີ່ນ້ອງ ເອົ້າ ເປີດພາບມາ ຍັງຢູ່ບ່ອນເກົ່າພີ່ນ້ອງເອີຍ. ພີ່ນ້ອງເອີຍ ຂົນໄມ້ກ່ອນພີ່ນ້ອງເອີຍ. ທາງໃດລະໜຸ່ມສະບາວ? ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ໆແມ່ໆ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງເອີຍ. ມາກັບນ້ອງມຸສະບາ ເຊັ່ນເກົ່າເຊັ່ນເຄີຍ ເຊັ່ນເດີມ ແລ້ວຈຶ່ງອອກເມືອພີ່ນ້ອງເອີຍ. ເອົາ ໃຫ້ນ້ອງມຸສະບາຈັບກ້ອງ ດຽວສາຍສີຂົນໄມ້ກ່ອນ. ທາງຊ່າງແດງກະສາຍຈວດ. ສະບາຍດີເດີ ໝົດສູ່ຜູ້ສູ່ຄົນ. ໂອ້ຍ ເຮັດຫຍັງຕໍ່ບັດນີ້? ສະບາຍດີເດີ. ສະບາຍດີ. ສະຫວັດດີ ສະບາຍດີ. ບ່າວມິກດຸຂະໜາດໃດ ບ່າວມິກ ບໍ່ເປັນສະບາຍດີນະ ບ່າວມິກ. ສະບາຍດີແລ້ວ. ຂົນໄມ້ບໍ່? ຂົນໄປໃສອີກບັດນີ້? ພຸ້ນ ພຸ້ນ ຊິກົບ. ໂອ້ ຊິກົບທາງນັ້ນ. ໂອ້ ຄືວ່າຍ້າຍໄມ້ນີ້ ຍ້າຍຈາກຫັ້ນມານີ້ ຍ້າຍຈາກນີ້ໄປພຸ້ນ ຍ້າຍຕະຫຼອດເລີຍພີ່ນ້ອງເອີຍ ໄມ້. ໂອ້ຍ ສະບາຍດີ. ເຮັດຫຍັງນ້ອງພິນຢູ່ເທິງ? ໂອ້ຍ ມົດ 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 ພີ່ນ້ອງເອີຍ. ໂອ້ຍ ຢືນໃຫ້ກຳລັງໃຈ ເຮັດບໍ່ໄດ້ນ້ອງພິນ ຂອງໜັກບໍ່ໄດ້. ແມ່ເຖົ້າ ໂອ້ຍ ແມ່ເຖົ້າ ໂອ້ຍ ຕອນນີ້ ສະບາຍດີ ສະບາຍດີ. ໂອ້ຍ ບໍ່ໄດ້ດອກຂ້ອຍນີ້ ພີ່ນ້ອງເອີຍ. ກັບໃຜບໍ່ໄດ້ແລ້ວຂ້ອຍນີ້. ສະບາຍດີເດີ. ໂດຍ ທາງໃດມຶງຊິຍໍບາດນີ້? ມັນເຮັດຕາມນີ້ມັນກະເວງໄປພຸ້ນແຫຼະ. ໂອ້ ບ່ອນນີ້ບໍ່? ແມ່ນ ຊິຂຸດບ່ອນນີ້ ນີ້ເລີຍບໍ່? ບໍ່ເນາະ. ໂອ້ ເຈົ້າຂອງດິນ ເຈົ້າຂອງເຮືອນ ມັກແບບໃດ? ມາບອກເບິ່ງວິທີຊິຕັ້ງນີ້. ມັກແບບໃດ ສູດໃດ? ໄປທາງຫັ້ນເລີຍເນາະ. ແມ່ນນະ ນັ້ນແຫຼະ ຖືວ່າໜ້າໄປທາງພຸ້ນ. ສາກກັນໄດ້ກັບຫ້ອງນ້ຳເຈົ້າເດີ. ໂດຍ ເພາະວ່າຫ້ອງນ້ຳ ຄັນວ່າເພິ່ນຕັ້ງເວງໄປພຸ້ນ ມັນເຂົ້າກັນ. ໂດຍ ອັນນີ້ມັນຊິປິ່ນໄປພຸ້ນນະ ແຕ່ວ່າຊິມີອີກຫຼັງໜຶ່ງຕໍ່ຢູ່ຫັ້ນນະ ມັນກະ ເຮົາເຮັດໃຫ້ມັນຊື່ກັບຫົວຈະເລີຍ ມັນກໍສະເໝີກັບທາງເລີຍ. ແມ່ນ. ໂດຍ ໂດຍ ໂດຍ. ບັດບ່ອນນີ້ມັນສະກະຈະບໍ່ເຖິງ ຈະເຮັດທາງດິນເອົາຢູ່ບໍ່ນີ້? ແມ່ນ ໃສ່ທາງດິນເອົາ ຫຼືວ່າ ຖືວ່າບໍ່ຊື່ກັບຫ້ອງນ້ຳເນາະ. ມັນບໍ່ໄດ້ຊື່ ຫ້ອງນ້ຳມັນບຽດ. ອອກມາພີ້ ມັນບໍ່ໄດ້ຊື່ແນວນີ້. ມັນບໍ່ຊື່ແນວນີ້ເນາະ. ທຳມະດາ ນາສຸເຈົ້າບໍ່ບອກເນາະວ່າ ເອົາຕາມຫົວນີ້ເດີ ມັນຊື່ນີ້ ເພາະວ່າເລັ່ງ ນ້ອງບອກ ແຕ່ວ່າອ້າຍລະບອກບໍ່ໄດ້ຍິນ. ມັນໄດ້ ເພາະເວລາເຮົາບອກລາວ ມີແຕ່ຍິງໃສ່ເຮົາ. ແມ່ນແຫຼະ. ຄັນວ່າເອົາຕາມຫົວນີ້ກໍຊິຊື່ແນວນີ້ເນາະ. ເພາະວ່າໄດ້ແນວນີ້. ແຕ່ວ່າຫ້ອງນ້ຳກໍໂອເຄຢູ່. ຫ້ອງນ້ຳເນາະ. ແລ້ວມັນງາມ ມັນງາມ ພຽງແຕ່ມັນຊື່ຢ່າງດຽວ. ມາຈະໄປລວກເອົາເປີຍບໍ່ສ່ຽງ ເອົາເປີຍໄປ. ຫຼັງຄາເທິງນີ້ປ່ຽນກັບຕົວນີ້ເລີຍ ແຕ່ວ່າກໍພວກເລີຍ ຫຼັງຄາຕົວມັນສວດອອກໜ້ອຍໜຶ່ງຫັ້ນນະ ເອົາມັນປ່ຽນຕົວນີ້ໜ້ອຍໜຶ່ງ. ໂດຍ. ແມ່ນ ນີ້ໆ ໆ ຫຼັງຄາທາງຂ້າງ ເບື້ອງຂ້າງ ບໍ່ເປັນຫຍັງ ມັນຕົກກໍບໍ່ເປັນຫຍັງ. ແຕ່ວ່າບໍ່ຖືກດອກ ດິນເຂົາບໍ່ຖືກ. ໃຫ້ມັນປະມານວ່າ 30 ເຊັນ 30 ເຊັນອອກມານະ ບໍ່ໄກ. ຕົວກໍຕະໄກ ຖືກແລ້ວ. ຄັນເບື້ອງໄລ່ແມ່ນບໍ່ໄດ້. ຖືວ່າຕັ້ງຢູ່ນີ້ເນາະ. ນີ້. ອໍ ພໍດີຈ້ຳກັບຫ້ອງນ້ຳເລີຍ. ບໍ່ໄດ້ ຊິເອົາຂຶ້ນອື່ນເລີຍ. ໂອ້ ມື້ອື່ນເລີຍບໍ່ນີ້ຊ່າງ? ແມ່ນ. ໂອ້ ລວດເລັວທັນໃຈອີ່ຫຼີເນາະ ຊ່າງເນາະ. ໄວອີ່ຫຼີ. ແມ່ນແຕ່ວ່າ ຖາມເພິ່ນວັນເສົານີ້ກໍບໍ່ໄດ້ຖາມນະ. ໂອ້ ມື້ໃດເດ້ ມື້ຈັນວັນດີເລີຍ. ທາງນ້ອງຫັ້ນເພິ່ນບອກວ່າ ມື້ອື່ນແລ້ວມັນດີແລ້ວ. ມື້ອື່ນ ວັນພຸດ ເຄິ່ງເສົາໄປເລີຍແລ້ວ. ຄືອ້າຍແດງເວົ້າແຫຼະ ວັນພຸດ. ແມ່ນ. ວັນພຸດມື້ດີນະ ວັນພຸດ ວັນສຸກ. ພຸດແລ້ວກໍວັນສຸກ. ມື້ດີ. ຕື່ມກັບມື້ນີ້ກໍ ມື້ອື່ນກໍ 11 ຄ່ຳອີກ ແຮ່ງ 11 ຄ່ຳພໍດີ ດີອີກມື້ອື່ນ. ຕາມທີ່ເຊື່ອໄດ້ ບາງທີທາງແມ່ນ້ອງຈັນທະນາເຊື່ອມື້ໃໝ່ກໍບໍ່ຈັກ. ແຕ່ວ່າມື້ດີ ມື້ອື່ນກໍດີ. ເອົານຳຜູ້ໃຫຍ່ເຂົາຮູ້ ເຮົາເປັນເດັກນ້ອຍເຮົາ ຖືວ່າມື້ອື່ນພີ່ນ້ອງເອີຍ ຍໍ ໂອ້ຍ ແມ່ເຖົ້າອີກບໍ່ ບ່າວມິກ? ໂອ້ຍ ສະບາຍດີແມ່ເຖົ້າ ສະບາຍດີລູກເຂີຍ ມັນຖືກແນວໃດ ສະບາຍດີແມ່ເຖົ້າ. ເອົາແລ້ວບາດນີ້ ບ່າວມິກໂດນແລ້ວ. ບໍ່ໄດ້ ບໍ່ໄດ້. ສະບາຍດີແມ່ເຖົ້າ ແນວໃດບ່າວມິກ? ຄືວ່າສະບາຍດີ. ເອົາໄປຖືກແລ້ວ. ສະບາຍດີແມ່ເຖົ້າ. ບໍ່ໄດ້ເດ້ ບ່າວມິກ ຂ້ອຍສອງອັນບໍ່ໄດ້ເດ້ ບໍ່ແຂງແຮງ ໂຕໃຫຍ່ຊື່ໆ ພີ່ນ້ອງເອີຍ. ສະບາຍດີແມ່ເຖົ້າ. ແຕ່ບ່າວມິກເວົ້າແລ້ວ ສະບາຍດີແມ່ເຖົ້າ ແຕ່ແມ່ເຖົ້າເວົ້າຄືນ. ແມ່ເຖົ້າເອີຍ ເວົ້າບ່າວມິກ. ແມ່ເຖົ້າເວົ້າ. ສະບາຍດີແມ່ເຖົ້າ ບໍ່ໄດ້ເວົ້າວ່າ ສະບາຍດີລູກເຂີຍ. ອ້າວ ຈັ່ງຊັ້ນແຫຼະເນາະ ຕອບມັນກໍຕ້ອງຄືກັນຫັ້ນແຫຼະ. ລູກເຂີຍ ສະບາຍດີ. ເບິ່ງບ່າວມິກແບກຄືບໍ່ໜັກ ປານບໍ່ແບກເອງຄືໜັກແທ້ໆ. ຜູ້ຍິງຜູ້ຊາຍມັນກະຕ່າງແຕ່ວ່າ ຜູ້ຍິງຜູ້ຊາຍ ຜູ້ຊາຍກໍພໍ່ເຖົ້າ ຜູ້ຍິງກໍແມ່ເຖົ້າ ພີ່ນ້ອງເອີຍ. ສະບາຍດີແມ່ເຖົ້າ ສະບາຍດີພໍ່ເຖົ້າ. ປາໂທ້ ທັງໝົດ ພີ່ນ້ອງເອີຍ ທັງໝົດ ຍ້າຍໄມ້ໃຫ້ຊ່າງ ຊ່ອຍຊ່າງ ພີ່ນ້ອງເອີຍ. ສະບາຍດີແມ່ເຖົ້າແລ້ວເນາະ. ໃກ້ຢູ່ ບໍ່ມີ ມາຕັ້ງບໍ່ມີເລີຍ. ງານດ່ວນ ງານດ່ວນ. ຈັກບໍ່ ຂ້ອຍຢ້ານຕົກນີ້ ກະກຽມເລີຍນີ້ ໄວເດ້ ຮູບຮ່າງ ຮູບຊົງ ໂອ້ ທາງນີ້ກະໂບກ ພີ່ນ້ອງເອີຍ ທາງນີ້ກະໂບກ ໂອ້ ໂອ້ ສ້າງນີ້ແບບໄວອີ່ຫຼີເນາະ. ໂບກ ມື້ວານນີ້ເທ ໂບກຫ້ອງນ້ຳນ້ອງຈັນທະມາ ມື້ນີ້ໂບກເນາະ ຊ່າງເນາະ. ສະບາຍດີເດີຊ່າງ ສະບາຍດີເດີ. ແຕ່ວ່າຊ່າງຫັ້ນປິ່ນຫຼັງ ອາດຊິບໍ່ໄດ້ຍິນ ພີ່ນ້ອງເອີຍ. ລາວເຮັດບ່ອນອັນນັ້ນ ລະບາຍນ້ຳ ໂດຍ ຄັນໄດເບື້ອງໃດ ຄັນໄດ ໂອ້ ຖືວ່າຍ່າງຂຶ້ນແນວນີ້ ໄປໆ ໃຫຍ່ ໃຫຍ່ເສົາບັດນີ້ ໜັກແລ້ວຕອນນີ້ນີ້. ຍັງປະຢັດຈັກໜ້ອຍ ແອວເສຍ ບໍ່ຢາກໂຈມນະເນາະ. ແມ່ນແຫຼະ ນີ້ ແນວໃດ ແນວໃດອີກຊ່າງ? ອາລົມດີວ່າມື້ນີ້ເນາະ. ນີ້ແຫຼະມັນຈະມ່ວນເຮັດວຽກ ພະລັງ ຢູ່ກາງຍັງບໍ່? ເຮົາໄປພຸ້ນບໍ່? ແທກເບິ່ງຊະ ແທກໃສ່ໄມ້ນີ້. ໂອ້ ໜັກເດ້ພີ່ນ້ອງເອີຍ. ແທກໃສ່ໄມ້ຕົວດຽວກໍເອົາຕັ້ງເສົາໄປແທກ ເອົາໄມ້ຕັ້ງໃສ່ຫົວເສົາ. ເທົ່ານີ້ ເກົ້າເສົາ. ໄປຢູ່ນີ້ກ່ອນ ໄປຢູ່ນີ້ ໄປຢູ່ຫັ້ນ. ໄປບົນມຸມເລີຍເດ້. ຈັບເດັກມັນໄປເນາະ. ໄງ ໄມ້ 6 ແມັດ ພຸ້ນສູງ ມັນຕົວໜ້ອຍສະບາຍ ຕົວນີ້ 5 ແມັດ ແບບຕັ້ງໃຈນະ. 5 ແມັດ. ຈັກແມັດເຮືອນ? 5 ຄູນ 6 ບໍ່? 5 ຄູນ 6 ກັບ 6 ຄູນ 5. 5 ຄູນ 6 6 ຄູນ 5 ຄືກັນ ບໍ່ຫຼຸດບໍ່ລື່ນ ຄືກັນ. ມັນຕ່າງກັນໄດ໋ ຖືວ່າຄືກັນ ມັນຕ່າງຕົວຂຶ້ນຫົວຂຶ້ນຫາງ. ແຕ່ມັນຕ່າງເບື້ອງໜຶ່ງເນາະ. ໂອ້ ມັນເດ້ຂຽດ ໂອ້ຍ ໂອ້ ມັນເຂົ້າຢູ່ໃນຕີນເສົາຊື່ ໄປ ເດ້ ນ້ຳເຕົ້າ ເດ້ຂຽດນ້ຳເຕົ້າບໍ່ມີເດີ. ບໍ່ມີໄດ້ເຫຼັກຂຽດໄດ້ບໍ່ທີ່ ມີແຕ່ເຫຼັກກົບ ພີ່ນ້ອງເອີຍ. ຫວາຍ ເພື່ອກໍເພື່ອສອງຄົນນີ້ ພວກເອື້ອຍໃໝ່. ຫວາຍ ເຕັງເລີຍບໍ່ໄມ້ນີ້? ເຂົ້າໃນເລີຍ. ໂອ້ ພໍດີຕໍ່ໄມ້ເນາະ. ພໍດີຕໍ່ໄມ້ພີ່ນ້ອງເອີຍ. ໂທ້ ໂທ້ ຫົວໜ້າຄຸມງານ ຮູ້ຈັກແລ້ວວ່າຊິເບີກເງິນແລ້ວ ມັນຊິແລ້ວແລ້ວ ມາແລ້ວ. ບໍ່ມາຊິນະໄດ້ຊິໄດ້. ເພາະເມຍນີ້ມາມື້ເງິນອອກ ເນາະ ຊ່ອຍກັນເຮັດເດ້. ເບີກເງິນແລ້ວມາຕອນຜົວເມົາ. ໃສລະເງິນຫວາຍ ຊື້ເຫຼົ້າແລ້ວເຈົ້າມາສ້າງເດ້. ຕົວໃດໂສດ? ຈະໄດ້ວ່າຊ່າງບໍ່ມີເມຍ. ຫາຍາກໄດ໋ອ້າຍແດງ ຫາຍາກໄດ໋ເມຍໄປເຮັດວຽກນຳນີ້. ແມ່ນ. ຖືວ່າຮັກຜົວແທ້ໄດ໋ວ່າ. ນັ້ນ. ຮະ ຈັກພາມື້ນີ້ກະຊິແລ້ວ ຈັກພາມື້ນີ້ ພາໜຶ່ງ. ມາເຮົາຈຳໄດ້. ໂອ້ ຢາກໄດ້ອັນໜຶ່ງອີກ ໄດ້ ຢ່າງອັນໜຶ່ງ. ຂາດເນາະ ຢອກໄດ້ເນາະ ບໍ່ມີ ໂທຫາອ້າຍມຶງ. ໂອ້ ໂທແນວໃດ? ນັ້ນມັນຂາດອຸປະກອນນະ. ຍັງໜຶ່ງ ຍັງໜຶ່ງແນວບໍ່ຂາດ. ນີ້ເດ້ ຊ່າງບໍ່ເປັນເຮັດໄດ້ ບໍ່ມີໂຕນີ້ ໂຕລູກ. ໂອ້ ຢາກໂບກເລີຍບໍ່ມື້ນີ້? ເອົ້າ ເພິ່ນຊິໂບກເລີຍນະ. ເອົາແຕ່ໂຕ ລອງຖາມອ້າຍເບິ່ງ ຢູ່ນີ້ມີບໍ່? ບໍ່ມີ ມີແຕ່ຢູ່ນອກ. ຊິຊື້ມື້ນີ້ກໍຕ້ອງອອກໄປໄກຈົນລ້າພຸ້ນແຫຼະພີ່ນ້ອງ. ແຕ່ວ່າຢູ່ບ້ານກໍມີຢູ່ບາງທີ ຍັງບໍ່ໄດ້ຖາມເບິ່ງ ລອງຖາມອ້າຍກ່ອນ ຖ້າອ້າຍເຂົ້າມາໃຫ້ລາວຊື້ ຖ້າລາວບໍ່ໄດ້ເຂົ້າມາກໍ ມື້ອື່ນບໍ່ທັນແລ້ວ ເພິ່ນຊິໂບກເລີຍ. ລາວຊິໂບກ ຂອງເພິ່ນໄດ້ເຂົ້າມາ ລາວຊິບໍ່ເຂົ້າບໍ່ມື້ນີ້ ຫຼືວ່າອັນນັ້ນບໍ່? ທາງເຈົ້າລາວວ່າບໍ່ໄດ້ເຂົ້າແລ້ວ ເພາະວ່າລາວບໍ່ສະບາຍ. ແຕ່ລາວບໍ່ສະບາຍ ອ້າຍບໍ່ສະບາຍ ຫຼືວ່າໃຫ້ລາວໂບກແບບກ່ອນນະ ບໍ່ຟ້າວປັບ ແບບວ່າບໍ່ຟ້າວປັບໃຫ້ມັນງາມນະ. ລອງຖາມອ້າຍກ່ອນ ຖ້າວ່າອອກໄປຊື້ ອອກໄປຊື້ກໍໄດ້ຢູ່ ເພາະວ່າມັນກໍບໍ່ໄກ. ຕີໂຄງຮ່າງ ກໍໄດ້ ໃສ່ ເອົາຕົວນີ້ຂຶ້ນກ່ອນຕິ ເສັ້ນ ເອົາຕົວນັ້ນຂຶ້ນ ມັນກໍຊິໄດ້ຫຍັບມາອີກ. ເອົາຕາຂ້າງນີ້ຂຶ້ນກ່ອນກໍໄດ້. ມີເດ້ຜຽກ ບໍ່ເຫັນມີຜຽກ ບໍ່ໃສ່ຜຽກໃນນີ້ບໍ່? ແບບນີ້ກໍມີ ບໍ່ມີເດ້ ຢ້ານອ້າຍລາວບໍ່ມາມື້ ໄດ້ບໍ່ມີ ກະແບບວ່າອອກໄປຊື້ກ່ອນທາງນອກ ແລ້ວກໍຈັ່ງແຈ້ງລາວ ບໍ່ມີບໍ່? ຊື້ຫຍັງ? ຊື້ສາກ ນີ້ແຫຼະ ອັນນີ້ເຂົາເອີ້ນວ່າຫຍັງ? ຢູ່ເສົາ ຟອງນ້ຳ ຊື້ສະໂນ. ຟອງນ້ຳ ຟອງນ້ຳຫັ້ນແຫຼະ ສະໂນ ຟອງນ້ຳ ສະບາຍ ຊື້ສະແໜນ ສະແໜນນັ້ນຊື້ເອງ. ຈັກນາທີແລ້ວນະ ມາແລ້ວ ຈັກສະໂນ ຈັກອີສັງ. ອາໂຫຼ ອັນນັ້ນຊ່າງເພິ່ນຖາມຫັ້ນ ມີບໍ່ຟອງນ້ຳບໍ່? ຟອງນ້ຳ ອ້າຍເພິ່ນລົງມາບໍ່ຈັກ. ຖາມເບິ່ງລາວລົງ ຖາມເບິ່ງລາວລົງບໍ່? ບໍ່ ຫຼາຍບໍ່? ຮາໂຫຼ ຄັບ ອ້າຍບໍ່ໄດ້ລົງມາບໍ່ມື້ນີ້? ລົງ ກຳລັງລົງ. ອັນນີ້ບອກລາວຊື້ເລີຍຫັ້ນ ຊ່າງຢາກໄດ້ຟອງນ້ຳນີ້ນະ ເພິ່ນໂບກເລີຍລະດຽວນີ້. ຮະ? ຊ່າງວ່າບໍ່ມີຟອງນ້ຳ ຢາກໄດ້ຟອງນ້ຳ ເລີຍໂທຖາມວ່າ ຕອກເຫຼັກຕະປູໃສ່ເລີຍແຫຼະ ແລ້ວຟອງນ້ຳ ຄັນວ່າມັນ ຟອງນ້ຳ ຟອງນ້ຳ ຕົວເຂົາໂບກນີ້ນະ ໂບກຫ້ອງນ້ຳນີ້. ແລ້ວກໍຝາໂບກອີກອັນໜຶ່ງ ອີກຄູ່ໜຶ່ງ. ມີບໍ່? ມີແຕ່ຊື້ຟອງນ້ຳບໍ່? ຈັກອັນ ຈັກອັນ ຈັກອັນຈະໄດ້ ຟອງນ້ຳ ຄືຊິຫຼາຍຢູ່. ຮະ? ຫຼາຍ ຟອງນ້ຳໄດ໋. ຫຼາຍ ຫຼາຍແລ້ວເທົ່າໃດ? 10 ອັນບໍ່? ຫ້າອັນບໍ່? ຫ້າອັນ ເອົາ 10 ເລີຍບໍ່? ຫ້າບໍ່? ສຸດໃຈນະ ສຸດຊ່າງ ຊ່າງ ເອົາຜຽກໃສ່ ຫ້າອັນ ຫຼືເອົາ 10 ໄມ້ຕັ້ງເສົາເລີຍນະ. ເອົາ 10 ກໍເອົາ 10 ໂຕ ຄົນຍັງເຂົາເຮັດກໍໃສ່ໂຕນັ້ນໃສ່ເລີຍ ບໍ່ຊື້ກໍໄດ້. ເອົາ 10 ເພິ່ນວ່າ. ໂອເຄ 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 ໂອເຄ. ກຳລັງລົງ. ໂດຍ ໂດຍ ຖ່າຍຄລິບເດີ ຖ່າຍຄລິບຢູ່. ໂອເຄ ໂອເຄ ໂດຍ. ສະບາຍດີເດີ ຂ້ອຍຂັບລົດເດ້. ຈັກໜ່ອຍອ້າຍລົງມາພີ່ນ້ອງເອີຍ ຊ່າງຢາກໄດ້ຟອງນ້ຳ ພໍດີແຫຼະ ເຮົາຈຶ່ງບໍ່ໄດ້ອອກໄປພີ່ນ້ອງເອີຍ. ຟອງນ້ຳບໍ່ເອົາ ເອົາສະໂນ ສະໂນ ໃສ່ສະໂນພຸ້ນ ທາງຊ່າງແດງ ໃສ່ ໃສ່. ອັບເດດຊ່າງແດງ ສີແບບເຮືອນພີ່ນ້ອງເອີຍ ຕັ້ງຢູ່ນີ້. ຄິດວ່າຊິທາງໜ້າ ວ່າບ່ອນນີ້ແຫຼະພໍດີເຄິ່ງກາງເນາະ. ຈະໄປເຮັດທາງໃດ ຄັນທາງໜ້າບໍ່ມີໜ້າບ້ານ ເລັ່ງມື້ອື່ນຍໍພຸ້ນນະ. ງານດ່ວນເນາະ ງານດ່ວນແລ້ວບັດນີ້ນີ້. ທຳອິດບໍ່ທັນຮູ້ມື້ຮູ້ ລໍຖ້າມື້ວັນ ບັດນີ້ດ່ວນແລ້ວບັດນີ້. ວັນດີແລ້ວເດ້. ໂດຍ. ສະໜິດບອກນຳຫຼັງນະ. ສະໜິດບໍ່? ສາວໜູນາ ໜູນາເນາະ. ໂດຍ. ສະໜິດບໍ່ມາເນາະ. ໂດຍ ສາວນິດບໍ່ເຮັດໄດ້ມາດົນແລ້ວເດ້. ສາວນິດຜິດພາດໃນຊ່ອງ ບໍ່ ຜິດພາດໃນຊ່ອງຢູທູບ ກໍເລີຍຍັງແກ້ໄຂຢູ່. ສາວນິດກໍຍັງແກ້ໄຂຢູ່ພີ່ນ້ອງເອີຍ. ຮ້ອນອີ່ຫຼີພີ່ນ້ອງເອີຍ ແດດມຽງໆ. ໄດ້ບໍ່? 5 ຄູນ 6 6 ຄູນ 5 ໂດຍ. ຕັ້ງແບບນີ້ກໍເປັນອັນນັ້ນເດ້ ເປັນຄືເຮືອນນະ ເປັນຄືເຮືອນເດ້. ໂດຍ. ມື້ອື່ນກໍຫັນຂຶ້ນກໍແຫ້ງອັນນີ້ແລ້ວນະ. ຖ້າຕັ້ງຂຶ້ນນີ້ກໍໂອເຄແລ້ວ. ແດດແຮງອີ່ຫຼີ ແດດກ້າອີ່ຫຼີກ້າ. ແດດໆ ແບບນີ້ເປືອງນ້ຳເດີ. ມີນ້ຳເຢັນເນາະ. ຄືຊິຄັກພີ່ນ້ອງເອີຍ ມີນ້ຳເຢັນ. ເປັນອອກບໍ່ຢູ່ໃນ ຢູ່ນອກເບິ່ງ ມັນຈຶ່ງເປັນໂຮງເປັນຮ່າງແດ່. ເບິ່ງຢູ່ນອກ ເປັນໄງ ໂອ້ໂທ້ ເປັນແບບແລ້ວ. ແຕ່ວ່າຫ້ອງນ້ຳນີ້ແຫຼະເນາະ ມັນບໍ່ຄືກັນກັບຫ້ອງນ້ຳປານໃດພີ່ນ້ອງເອີຍ. ທາງອ້າຍຊ່າງແດງເພິ່ນເອົາຕາມຮິມຮົ້ວເລີຍ ແຕ່ວ່າຫ້ອງນ້ຳນີ້ບໍ່ໄດ້ຮິມຮົ້ວພີ່ນ້ອງເອີຍ. ເພິ່ນບອກແລ້ວ ແຕ່ຊ່າງບໍ່ໄດ້ຍິນ. ແຕ່ວ່າອັນນັ້ນແມ່ນ້ອງພິນ ແມ່ນ້ອງຈັນທະນາບອກແລ້ວ ແຕ່ຊ່າງບໍ່ໄດ້ຍິນ ກໍເລີຍມັນແລ້ວ ບາດນີ້ມັນແລ້ວແລ້ວ ມັນກໍຈົບເລີຍແລ້ວເນາະ. ສ່ຳນີ້ກໍໄດ້ ມັນບ້ຽວໜ້ອຍໜຶ່ງ ອັນນັ້ນແຕ່ຫ້ອງນ້ຳ. ບໍ່ ຄັນຊາວບ້ານບ້ຽວນຳນີ້ກໍແຮ່ງຊິໄປກັນໃຫຍ່ເລີຍນີ້. ຊິບ້ຽວແນວໃດ ບ້ານໃຜຊິໄປບ້ຽວ? ຖ້າວ່າສົມມຸດຫັ້ນນາ ບໍ່ແມ່ນວ່າບ້ານຊິບ້ຽວ ສົມມຸດວ່າເຮັດແບບຄືຫ້ອງນ້ຳຫັ້ນນະເນາະ ອ້າຍ. ແມ່ນໆ ມັນກໍຊິບໍ່ງາມອີກ ເຮັດໃຫ້ມັນຊື່ຫັ້ນນະ. ນີ້ເຮັດຊື່ໆ ແບບຊື່ດິນເລີຍໂຕນີ້ ຊື່ແບບຊົງນີ້ເລີຍນະ. ແມ່ນ ມັນເຂົ້າກັນເປະ. ແຕ່ຫ້ອງນ້ຳມັນບໍ່ໄດ້ມາຊົງນີ້ເດ້ເນາະ ແຕ່ວ່າໄດ້ຢູ່ ຫ້ອງນ້ຳບໍ່ເປັນຫຍັງດອກ. ເອົາຊິ ຫ້ອງນ້ຳນີ້ມັນແລ້ວເດ້ເນາະ. ໂທ້ ມີເສັ້ນໜ້ອຍໝົດ ຍັງຕິ ໃສ່ເລີຍ ເອົາເສັ້ນໜ້ອຍໃສ່ ເຫຼັກກາງ ກະແທກກັບແລ້ວ ແລ້ວລະບໍ່? ແມ່ນ ມີຖ້າຂຸດເນາະ ຂຸດແຫຼະ. ພີ່ນ້ອງ ສຽມຂຸດ ຄວາມຍາວ ກຳລັງເຄີຍເຫັນໄດ້ບໍ່ສາຍ? ກຳລັງເຄີຍເຫັນໄດ້ບໍ່ ທີ່ວ່າສຽມຍາວແບບນີ້? ຂອງອ້າຍບໍ່ນີ້? ແມ່ນ. ອໍ ໂທ້ ກຳລັງເຄີຍເຫັນເດ້ນີ້. ບໍ່ແມ່ນຂອງອ້າຍ ຮົ້ວອ້າຍ. ໂອ້ ສຽມຮົ້ວເນາະ ຄືກັນແຫຼະພີ່ນ້ອງ. ໂອ້ ໂທ້ ມັນຍາວ ຍາວອີ່ຫຼີ ສະເພາະຂຸດຂຸມໂດຍສະເພາະ ໜ້າຈະເພິ່ນເອົາໄປຂຸດຂຸມກາເຟ. ອ້າຍບ່າວຕຽງພຸ້ນຈັກ ແຕ່ພຸ້ນ ໂດຍ ແມ່ນ ແຕ່ພຸ້ນເລີຍບໍ່? ບໍ່ແລ້ວ ອ້າຍຊື້ໂດຍສະເພາະ ໂອ້ ຊື້ແຕ່ດົນເລີຍເນາະ. ຖືວ່າຊື້ແຕ່ດົນເລີຍສຽມນີ້ ຊື້ເອົາໄວ້ຂຸດຂຸມເນາະ ຂຸດຂຸມໂດຍສະເພາະ. ຄັນວ່າສຽມກໍຊິເປັນນ້ອຍໆສ່ຳນີ້ ສຽມບໍ່ຄັກນະ ສຽມຂຸດຂຸມນີ້ ມັນຈະຢຽບລົງໃນຈວດ. ໂອ້ ຄັນດິນບໍ່ມີຫີນ. ຄັກແລ້ວພີ່ນ້ອງເອີຍ ຕົວນີ້ສຸດຍອດ. ພີ່ນ້ອງ ແຂກ ເຮັດງ່າຍ ໄມ້ບໍ່ພໍຍາກ ໄມ້ຜູ້ດີເນາະ ໄມ້ຜູ້ດີ ອີ່ຫຍັງກະສຳບາຍພີ່ນ້ອງເອີຍ. ຖ້າໄມ້ບໍ່ຜູ້ດີ ອີ່ຫຍັງກະຍາກ ຄິດຍາກ ຄິດໄລ່ຍາກ. ວ່າຫຍັງເດ້ ເອົາເມຍຄືກັນ ເງິນບໍ່ພໍແຕ່ງເຂົານີ້ຍາກ. ໂດຍ ເງິນບໍ່ພໍນີ້ກໍອຸກອັ່ງເລີຍ ດີບໍ່ດີຂໍບໍ່ໄດ້. ໂອ້ ພີ່ນ້ອງມາເພື່ອ ນີ້ເຕັມ ມ່ວນ. ໃກ້ບໍ່? ຫັ້ນແຫຼະ ຈັ່ງວ່າຖາມເຈົ້າຫັ້ນນະ ເປັນໃດ? ໄປຫ້ອງນ້ຳ. ມັນຊິເປັນກະລາງເດ້. ເຈົ້າມັກສ່ຳໃດລະກະບອກ. ມີແຕ່ວ່ານ້ອງ ວ່າເອື້ອຍມັກສ່ຳໃດ ຄວາມອອກແຕ່ຫ້ອງນ້ຳນີ້ນະ ມັກສ່ຳໃດ. ມັນຈົນຊິແລ້ວໄດ໋ນີ້. ເປັນຫຍັງເອີຍ ແກ້ໄຂໄດ້ຢູ່. ເຮົາກໍຊິໄປທຽບກັນກັບຜູ້ບໍ່ໄດ້ຍິນບໍ່ໄດ້. ແຕ່ສ່ຳນີ້ນີ້ພໍດີແລ້ວ ມັນເຂົ້າຫ້ອງນ້ຳງ່າຍ. ຝົນຕົກຫັ້ນຈະບໍ່ໄດ້ແຂ່ງ ບໍ່ໄດ້ແຂ່ງ ຝົນຕົກ. ເອົາ ບັດນີ້ສັງກະສີທາງເທິງມັນກໍ ມັນກໍກວ້າງເລີຍ ມັນໄຫຼໃສ່ຫ້ອງນ້ຳ ມັນໄຫຼຫ້ອງນ້ຳເລີຍ ບໍ່ໄດ້ປຽກ ກໍໄດ້ ແຕ່ສຳລັບນ້ອງນີ້ມັກໃນແບບນີ້ ມັນຕິດເລີຍ ເຮົາລົງມາແຕ່ເຮືອນແລ້ວກໍເຂົ້າຫ້ອງນ້ຳໝ່ອງນີ້ນີ້ສະບາຍກວ່າ. ໂດຍ ຖ້າມັນຫ່າງແລ້ວມັນຍາກ. ໂດຍ ຢູ່ໃກ້ເຮືອນແບບນີ້ນີ້ ເຮົາລົງເຂົ້າກາງຄ່ຳກາງຄືນກໍບໍ່ຢ້ານໃດ໋. ສົນໃຈເຈົ້າຂອງ ສຸດເຈົ້າຂອງ ກໍວ່າເດີ ເຈົ້າຂອງ ນີ້ແຫຼະ. ມັກຫ່າງກໍໄດ້ ເພື່ອນເອົາແຕ່ຜູ້ຢາກຢູ່. ແມ່ນວ່າ ໂອ້ ຕາມໃຈຜູ້ຢາກນອນ. ແນວນັ້ນແຫຼະ. ຕາມໃຈເຈົ້າແຫຼະ ເນາະ ນ້ອງຈັນທະນາເນາະ. ສະບາຍດີກ້ອງເວີຍ ເຮືອນ ບາດເຮົາເຮັດແລ້ວ ຍໍແລ້ວ ບັດນີ້ມາປ່ຽນຫັ້ນ ເຮົາມັກ ຫຼານນ້ອງຈັນທະນາ. ເປັນແນວນັ້ນ ຕອນນີ້ ບັດຍໍແລ້ວ ໄປໄດ້ ແມ່ນ ແຕ່ວ່າ ສ່ຳນີ້ບໍ່ ລາວອອກ ບອກແລ້ວແຫຼະ ສ່ຳ ບອກໂລດ. ໄປໄດ້ ເອົາ ອ້າຍແດງເພິ່ນຊິຍ້າຍອອກຫັ້ນນະ. ໄດ້ກໍໄດ້. ອ້າວ ຄັນໄດ້ກໍເອົາແນວນີ້ເລີຍ ຄັນໄດ້ກໍແນວນີ້ເລີຍເພິ່ນວ່າ. ໄດ້ກໍແນວນີ້ ເອົາໄປ ສຸດໃຈຜູ້ມັກຫັ້ນນະ ສຸດໃຈເຮືອນເພິ່ນ. ຢ້ານວ່າຈັກໜ້ອຍຫາ ມັນຊິໂພດເນາະ. ມານອນນີ້ ຢູ່ນີ້ນີ້ຫ້ອງນອນນະ ເຂົ້າໄປໂພດ. ຢ້ານວ່າ ອຸດຈາລະອອກມາ ຍ້າຍອີກພີ່ນ້ອງເອີຍ ແມ່ນ້ອງຈັນທະນາ ຢ້ານໃກ້ຫ້ອງນ້ຳໂພດ ກໍເລີຍຕ້ອງຍ້າຍອອກໜ້ອຍໜຶ່ງ. ຢ້ານເວລາແບບເຈັບທ້ອງແຮງໆ ກຳລັງນອນຫຼັບ ສຽງດັງ ຢ້ານສຽງລົບກວນ. ແຕ່ວ່າ ຄືບໍ່ເກງໃຈກັນນະເນາະ ເກງໃຈຈະໄດ້ ເອີ ມັນອອກ ກຳລັງນອນດີໆເນາະ. ເອງນີ້ເລີຍໆໄດ້ຈັກສອບ ບັດມັນອອກບໍ່ໄດ້ເກງໃຈ. ເອົາ ຕາມສະເຕັບ. ຄັນຕັ້ງໃຈຖາມແມ່ນ້ອງຈັນທະນາດີໆນີ້ ອາດຊິແລ້ວເລີຍ. ຈັກໜ້ອຍຈຶ່ງມ້າງ. ຈັກໜ້ອຍຈຶ່ງຍ້າຍເນາະ. ອ້າວ ພີ່ນ້ອງເອີຍ. ເອີ ເມຍຊ່າງນີ້ ເອົາກຳລັງຜູ້ດຽວເນາະ ບໍ່ເອີ້ນໝູ່ສູບນ້ຳເນາະ ຂອງດີແຫຼະ. ໂອ້ ບ່າວມິກ ບ່າວມິກ ວ່າ. ໄປເລີຍ ໄປ. ມັດໄວ້ກໍໄດ້. ພີ່ສາວຮອນສາຍ ສະບາຍດີເດີ ສະບາຍດີ ບໍ່ແມ່ນສະບາຍດີ ມືຄາຢູ່. ກະ ນ້ອງຈັນທະນາ ໂອ້ ເສື້ອກໍບໍ່ ເບິ່ງເສື້ອກໍບໍ່ໃສ່ແຂນຍາວ. ດີໃຈບໍ່ນ້ອງຈັນທະນາ? ດີໃຈບໍ່ບັດນີ້? ເລີ່ມເຫັນແລ້ວບັດນີ້ ໂຮງຮ່າງບ້ານນ້ອງຈັນທະນາ ພີ່ນ້ອງເອີຍ. ໂທ້ ພຸ້ນ ທາງພຸ້ນກໍຍຸ່ມໆໆໆເລີຍຢູ່. ປ່ຽນໃໝ່ພີ່ນ້ອງເອີຍ. ທຳອິດຢູ່ນີ້ໃກ້ຫ້ອງນ້ຳໂພດເນາະ ແມ່ນ້ອງຈັນທະນາວ່າ ມັນກໍໃກ້ແດ່ໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າເອົາອອກມາອີກ. ອ່ອນຍູດໆເນາະ. ຂຶ້ນໄປເດີ. ໂອເຄ ຈັກບໍ່? ຮ້ອນອີ່ຫຼີພີ່ນ້ອງເອີຍ ແດດຮ້ອນອີ່ຫຼີລໍນີ້. ມື້ນີ້ບໍ່ມີຝົນເລີຍມື້ນີ້ ມີແຕ່ແດດເບິດມື້. ໂທ້ ພີ່ນ້ອງເອີຍ ມື້ອື່ນຍໍພີ່ນ້ອງເອີຍ ຍໍບ້ານນ້ອງຈັນທະນາ. ມື້ອື່ນໄດ້ຍໍພີ່ນ້ອງເອີຍ ທາງບ້ານນ້ອງຈັນທະນາ. ມື້ນີ້ຊ່າງແດງກະໄດ້ ທາງອ້າຍຊ່າງແດງກະໄດ້ຕິດໂຄງ ຫຼືວ່າບ່ອນທີ່ວ່າຊິຕັ້ງຫຼັງຄາເຮືອນພີ່ນ້ອງເອີຍ. ຈະເປັນຊົງງາມພີ່ນ້ອງເອີຍ. ປາໂທ້ ຈາກນັ້ນກໍຊິຂຸດຂຸມ ແລ້ວກໍເທປູນ ເພາະວ່າດິນມັນອ່ອນ. ອ້າຍຊ່າງແດງວ່າດິນມັນອ່ອນແຮງອີ່ຫຼີພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ລໍເບິ່ງໄປນຳກັນພີ່ນ້ອງ. ເປັນສາກເລີຍເນາະ. ແມ່ນ ບັດນີ້ຕອກຕະປູເລີຍບັດນີ້. ຈັບໜ້ອຍໜຶ່ງໃຫ້ມັນພໍດຶງງ່າຍແດ່. ລໍຖ້າເດີ ລໍຖ້າ ຍັງກຳລັງຊື້ມາ ອັນນີ້. ບໍ່ແຮງນະ ບໍ່ແຮງຈັກເທື່ອດອກລູກ. ໜ້າຈະບໍ່ແຮງຢູ່. ອັນນີ້ໃຊ້ບໍ່ໄດ້. ໃຊ້ບໍ່ໄດ້. ເຕັດ. ໂອ້ ເຕັດ. ຕົວນີ້ກໍຊື້ໃໝ່. ເຄືອແຕກ ເຄືອແຕນເນາະ. ພາກັນເຮັດຫຍັງ? ຮູ້ຈັກບໍ່ມິກພາສາ? ຮ້ອນເດ້. ຕັ້ງມາ ນີ້ນະ ໄປຫຼິ້ນລະ ອັນນີ້ນາງ ແນວໂບກ ແນວໂບກ. ຊ່ອຍຕີລູກຫຼານ. ໂທ້ ອ້າຍເພິ່ນກໍອອກມາແລ້ວເດ້ ບໍ່ທັນນະ. ໂທ້ ໂອເຄ ພີ່ນ້ອງເອີຍ ກະຄລິບມັນກະໄດ້ຍາວແລ້ວ ດຽວທາງອ້າຍແດງເພິ່ນກະຊິຂຸດຂຸມ ພີ່ນ້ອງເອີຍ ຂຸດຂຸມໝ່ອງທີ່ວ່າຊິວາງອັນນັ້ນ. ອ່ະ ພີ່ນ້ອງເອີຍ ກະຊິໄດ້ຈົບຄລິບໄປພຽງເທົ່ານີ້ເດີ ພີ່ນ້ອງເດີ. ຊິຈົບຄລິບກ່ອນ ພີ່ນ້ອງເອີຍ ເພາະວ່າຄລິບມັນກະໄດ້ຍາວແລ້ວ ເພາະວ່າເຮັດຫຍັງມັນກະຕ້ອງດົນ ພີ່ນ້ອງເອີຍ. ດຽວໃຫ້ທາງບ່າວມິກອັບເດດຕໍ່ ບາງທີກະທາງເອື້ອຍໜູນາ ພີ່ນ້ອງ. ໂອເຄ ພີ່ນ້ອງ ຄລິບນີ້ກະຊິຈົບໄປພຽງເທົ່ານີ້ກ່ອນເດີ ພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ທີ່ຊ່ວຍເຫຼືອບ້ານນ້ອງຈັນທະນາ ຂໍໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົງປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພໍ່ໆແມ່ໆ FC ພີ່ນ້ອງ. ເອົ້າ ພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ບ່າວສາຍກໍຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ຢູ່ດີມີແຮງ ພີ່ນ້ອງ ເບິດສູ່ຜູ້ສູ່ຄົນ ພີ່ນ້ອງ. ໄປ ພີ່ນ້ອງ ບາຍບາຍ ພີ່ນ້ອງ. ນີ້ ມີຮູບຮ່າງໂຄ້ງແລ້ວ ພີ່ນ້ອງເອີຍ ທາງບ້ານນ້ອງຈັນທະນາ ພີ່ນ້ອງ. ໄປ ພີ່ນ້ອງ ພົບກັນໃໝ່ຄລິບໜ້າ.